ກອງປະຊຸມໃຫຍ່ສະມາຊິກພັກ ຄະນະພັກຮາກຖານ ຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ຄັ້ງທີ 4 ໄດ້ໄຂຂຶ້ນໃນວັນທີ 9 ພຶດສະພາ 2025 ຢູ່ຫ້ອງການດັ່ງກ່າວ, ໂດຍການເປັນກຽດເຂົ້າຮ່ວມຂອງສະຫາຍ ອາດສະພັງທອງ ສີພັນດອນ ຮອງເລຂາຄະນະພັກນະຄອນຫຼວງວຽງຈັນ. ໃນພິທີ, ສະຫາຍ ສົມບູນ ອັກຄະວົງສາ ຮອງເລຂາຄະນະພັກຮາກຖານ ຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ໄດ້ຜ່ານຮ່າງລາຍງານການເມືອງ, ເຊິ່ງໄດ້ຍົກໃຫ້ເຫັນດ້ານດີ ແລະ ຜົນງານການເຄື່ອນໄຫວວຽກງານໃນໄລຍະຜ່ານມາ. ໃນນັ້ນ, ການນຳພາວຽກງານກໍ່ສ້າງພັກພະນັກງານ ສາມາດກໍ່ສ້າງເປົ້າໝາຍຮຽນສະໜັບສະໜູນ ແລະ ຮຽນກົດລະບຽບພັກໄດ້ 10 ສະຫາຍ, ເລື່ອນສຳຮອງເປັນສະມາຊິກພັກສົມບູນໄດ້ 11 ສະຫາຍ, ໄດ້ຄົ້ນຄວ້າປ່ຽນຊື່ຫ້າໜ່ວຍພັກທີ່ຂຶ້ນກັບ ແລະ ໄດ້ເອົາໃຈໃສ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ພ້ອມນີ້ຍັງໄດ້ຫັນພະນັກງານສະມາຊິກພັກ, ພະນັກງານຫຼັກແຫຼ່ງລົງຮາກຖານຢູ່ໃນເຈັດເມືອງ ໃນນະຄອນຫຼວງວຽງຈັນທັງໝົດ 19 ສະຫາຍ. ຄຽງຄູ່ກັນກໍໄດ້ເອົາໃຈໃສ່ນຳພາວຽກງານວິຊາສະເພາະ ເຊັ່ນ ໄດ້ຈັດຕັ້ງປະຕິບັດການຄຸ້ມຄອງຕິດຕາມກວດກາ ບົວລະບັດຮັກສາສວນສາທາລະນະທົ່ວນະຄອນຫຼວງວຽງຈັນ ໃຫ້ມີຄວາມສະອາດ, ສີຂຽວ ແລະ ສະຫວ່າງ, ຄຸ້ມຄອງຕິດຕາມກວດກາສ້ອມແປງ ແລະ ບຳລຸງຮັກສາໄຟອຳນາດ, ໄຟເຍືອງທາງ ໃຫ້ນຳໃຊ້ໄດ້ປົກກະຕິ, ໄດ້ເອົາໃຈໃສ່ປະດັບປະດາຕົວເມືອງເພື່ອຕ້ອນຮັບວັນສຳຄັນຕ່າງໆຂອງພັກຂອງຊາດ ແລະ ໄດ້ເອົາໃຈໃສ່ຄຸ້ມຄອງໃຫ້ຜູ້ບໍລິການເກັບມ້ຽນຂົນສົ່ງຂີ້ເຫຍື້ອໃນນະຄອນຫຼວງວຽງຈັນ 11 ພາກສ່ວນ ໄດ້ຮ່ວມກັບອົງການສາກົນເພື່ອແກ້ໄຂບັນຫາຂີ້ເຫຍື້ອ, ໂດຍໄດ້ຂະຫຍາຍທະນາຄານຂີ້ເຫຍື້ອໃນໂຮງຮຽນປະຖົມ, ມັດທະຍົມຕົວແບບ ແລະ ບ້ານຕົວແບບ, ລວມທັງສະໜາມຂີ້ເຫຍື້ອຫຼັກ 32 ເມືອງໄຊທານີ. ສຳລັບຄາດໝາຍສູ້ຊົນໃນຕໍ່ໜ້າ, ຈະຄຸ້ມຄອງເສັ້ນທາງສາຍຫຼັກ 27 ເສັ້ນໃນຕົວເມືອງ ໃຫ້ມີຄວາມສະອາດ, ບໍ່ໃຫ້ມີຂີ້ເຫຍື້ອ, ບໍ່ໃຫ້ມີນ້ຳເປື້ອນອັ່ງຂັງຕາມເສັ້ນທາງ, ຂອບທາງ, ສຳນັກງານອົງການ ແລະ ປະຊາຊົນທີ່ຢູ່ອາໄສສອງຟາກທາງເສັ້ນທາງ ຕ້ອງເປັນເຈົ້າການປະກອບສ່ວນເຮັດອະນາໄມ, ຄຸ້ມຄອງ ແລະ ປົກປັກຮັກສາອະນາໄມຕາມແຄມທາງທີ່ດີແລ້ວ ຫຼື ປູກໃຫ້ຮັບປະກັນສີຂຽວ, ຈັດພື້ນທີ່ປູກຕົ້ນໄມ້ ແລະ ດອກໄມ້ປະດັບໃຫ້ງົດງາມເປັນລະບຽບຮຽບຮ້ອຍ, ສ້າງສວນສາທາລະນະທີ່ມີຕົ້ນໄມ້ໃຫ້ຮົ່ມ ແລະ ສວນສາທາລະນະຂະໜາດນ້ອຍໃນຕົວເມືອງ, ຕັດຮອນຕົບແຕ່ງຕົ້ນໄມ້ງ່າໄມ້ຕາມເສັ້ນທາງໃຫ້ມີຄວາມສະອາດຈົບງາມໃຫ້ໄດ້ 90 ສ່ວນຮ້ອຍ, ອະນາໄມລວງຄອງລະບາຍນ້ຳສາຍຫຼັກສາຍສຳຮອງໃນຕົວເມືອງໃຫ້ໄດ້ຫ້າຮ່ອງຕໍ່ປີ, ຄຸ້ມຄອງການເກັບຂີ້ເຫຍື້ອໃນຂອບເຂດ 300 ບ້ານໃຫ້ສຳເລັດຕາມຄາດໝາຍ, ສ້າງສະຖານີຂ່ຽນຖ່າຍຂີ້ເຫຍື້ອແຫ່ງໃໝ່ໃຫ້ໄດ້ໜຶ່ງແຫ່ງ ແລະ ສູ້ຊົນສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃຫ້ໄດ້ຕາມຄາດໝາຍໃນແຕ່ລະປີ. ກອງປະຊຸມຄັ້ງນີ້ໄດ້ປະກາດຍຸບເລີກຄະນະພັກຮາກຖານມາເປັນໜ່ວຍພັກຮາກຖານຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ, ພ້ອມທັງຜ່ານມະຕິຕົກລົງຂອງຄະນະປະຈຳພັກນະຄອນຫຼວງວຽງຈັນ ວ່າດ້ວຍການແຕ່ງຕັ້ງຄະນະໜ່ວຍພັກຊຸດໃໝ່, ເຊິ່ງໄດ້ແຕ່ງຕັ້ງສະຫາຍ ປັນຍາ ມະນີວົງ ເປັນເລຂາໜ່ວຍພັກ, ສະຫາຍ ສອນເພັດ ວົງປະດິດ ເປັນຮອງເລຂາ, ທັງເປັນຜູ້ກວດກາໜ່ວຍພັກ ແລະ ສະຫາຍ ສອນທະວີ ພິມມະສານ ເປັນກຳມະການ.